ສະຫວັດດີ ແລະກໍສະບາຍດີເນາະ. ມື້ນີ້ບ່າວພອນກໍມາເບິ່ງສະຖານະການຊ່ວຍເຫຼືອຄົນທີ່ຕຶກຖະຫຼົ່ມມາແຫຼະ ພໍ່ແມ່ພີ່ນ້ອງ. ຕອນນີ້ບ່າວພອນກໍຍ່າງເລາະເບິ່ງເນາະວ່າເພິ່ນຊ່ວຍໄປຮອດໃສແລ້ວເນາະ. ດຽວບ່າວພອນຊິເຂົ້າໄປຖ່າຍເບິ່ງວ່າສະຖານະການຕອນນີ້ເປັນຈັ່ງໃດເນາະ ພໍ່ແມ່ພີ່ນ້ອງ. ນີ້ກໍຄືສະຖານະການລ່າສຸດເນາະ, ຄົນໄທເຮົາກໍຊ່ວຍເຫຼືອກັນດີໆເນາະທຸກຄົນເນາະ. ຕອນນີ້ເພິ່ນກໍແຈກກັບເຂົ້າກັບນ້ຳປົກກະຕິຫັ້ນແຫຼະທຸກຄົນເອີຍ, ແຈກກັບເຂົ້າ ເຮັດກັບເຂົ້າໃຫ້ພະນັກງານກິນເນາະ. ເພາະວ່າຕອນນີ້ຂ້າງນອກກໍຮູ້ສຶກວ່າທີມກູ້ໄພເພິ່ນຊິອອກມາຫຼາຍເນາະ ຫຼືວ່າເພິ່ນຊິຕຽມການອີ່ຫຍັງສັກຢ່າງນີ້ແຫຼະທຸກຄົນ. ເພິ່ນອາດຈະຕຽມການອີ່ຫຍັງສັກຢ່າງ ຕອນນີ້ທີມກູ້ໄພອອກມາເຕັມເລີຍເນາະ. ນີ້ ເບິ່ງຮູ້ສຶກວ່າລົດພະຍາບານຄືວ່າເຕັມພ້ອມເນາະ ຫຼືວ່າເພິ່ນພົບຄົນແລ້ວບໍ? ທີມງານຈຸດເຄື່ອນທີ່ສຸກເສີນເພິ່ນກໍເຕັມລົດເຕັມຫຍັງພ້ອມເນາະທຸກຄົນ. ເບິ່ງຂ້າງໃນກໍເລີ່ມເກັບກູ້ໄດ້ຫຼາຍແລ້ວທຸກຄົນເດ້, ແທບຈະເຄິ່ງໜຶ່ງພຸ້ນລະ ກັບມື້ເຊົ້ານີ້ທີ່ບ່າວພອນເຫັນເນາະ. ເບິ່ງນີ້ ທີມງານກູ້ໄພເພິ່ນກໍກຳລັງຕຽມພ້ອມເນາະທຸກຄົນ, ສະແດງວ່າເພິ່ນໜ້າຈະພົບຄົນທີ່ຕິດຂ້າງໃນບໍເນາະ, ຝັ່ງນັ້ນແຮງຫຼາຍ. ດຽວບ່າວພອນຊິຍ່າງເລາະໄປທາງນີ້ເນາະທຸກຄົນເນາະ, ຝັ່ງນັ້ນທີມງານພະນັກງານ ຫຼືວ່າທີມກູ້ໄພເພິ່ນຢືນເຕັມຢູ່, ບ່າວພອນກໍບໍ່ກ້າຍ່າງໄປ, ບ່າວພອນຂໍເລາະມາທາງນີ້ກ່ອນ. ທຳງານແຂ່ງກັບເວລາເນາະທຸກຄົນ, ໂອ້ຍເນາະ. ຂະໜາດວ່າຢູ່ໄທນີ້ລະບົບທັນສະໄໝເດ້ນີ້ທຸກຄົນນີ້, ທີມງານເພິ່ນກຳລັງຫຼັ່ງເຂົ້າ. ເພິ່ນເອົາຫຍັງເນາະເຂົ້າໄປ ຫຼືວ່າເຄື່ອງເນາະ? ຕອນນີ້ນັກຂ່າວເພິ່ນກໍຕຽມພ້ອມເຕັມຢູ່. ຝັ່ງນີ້ກໍຈະເປັນຝັ່ງນັກຂ່າວເນາະ. ທີມເຮັດກັບເຂົ້າກັບນ້ຳກໍເຮັດຕະຫຼອດເນາະ, ເສີບຕະຫຼອດເດ້ ໃຫ້ທີມງານເພິ່ນກິນອີ່ມທ້ອງເນາະ, ເພາະວ່າທຳງານໜັກຕ້ອງໃຊ້ພະລັງງານຫຼາຍເດ້ທຸກຄົນ. ໂອ້ ນີ້ ຕຳຫຼວດທະຫານເຕັມຢູ່ທຸກຄົນ ມາຊ່ວຍເຫຼືອກັນເນາະ, ຫຼາຍມືຫຼາຍທີມ ຜັດປ່ຽນກັນເຂົ້າ. ໂອ້ ເຂົາເຈົ້າແຈກນ້ຳ ແຈກກາແຟ ແຈກກັບເຂົ້າ ແຈກຕະຫຼອດເລີຍທຸກຄົນເດ້. ມີກາຟົງກາແຟ ເບີດົງເບີດີ້. รับเครื่องดื่มได้นะคะ ມາມົງມາມ່າກໍແຈກຕະຫຼອດນະທຸກຄົນເນາະ. ໂອ້ ນີ້ ຄົນຫຼາຍຂະໜາດທຸກຄົນເອີຍນີ້, ເຂົາເຈົ້າແຈກນ້ຳແຈກຊາແຈກຫຍັງເນາະ. ຄົນຫຼາຍໆ ອາກາດກໍຮ້ອນໆ. ທີມກູ້ໄພເພິ່ນນີ້ເຕັມພ້ອມ 24 ຊົ່ວໂມງເລີຍໄດ໋ທຸກຄົນເດ້, ເພິ່ນພ້ອມຕະຫຼອດເນາະ. ທຸກຄົນເອີຍ ຜູ້ ຍັງເຫຼືອຫຼາຍຂະໜາດເນາະ. ອີ່ຕົນເດ້ ອີ່ຕົນຍາດພີ່ນ້ອງ ອີ່ຕົນຄົນຕິດຢູ່ຫັ້ນ. ນີ້ຄືລົດເກັບຂະຫຍະເນາະທຸກຄົນ ເພິ່ນຈະດູແລຄວາມສະອາດຕະຫຼອດ. ນີ້ຄືຫຍັງເນາະ? ຄລີນິກການແພດແຜນໄທ. ຫຼາຍໜ່ວຍງານຄັກເນາະທຸກຄົນເນາະ ປະເທດໄທມາຊ່ວຍກັນ. ໂອ້ໂຕ ຮ່ວມແຮງຮ່ວມມືຮ່ວມໃຈກັນຂະໜາດເນາະ. ປະເທດເພິ່ນສາມັກຄີກັນອີ່ຫຼີທຸກຄົນ ຍາມເກີດໄພພິບັດ ບໍ່ວ່າເຫດການຫຍັງ ຄົນໄທເພິ່ນຈະໃຫ້ຄວາມຮ່ວມມືກັນຫຼາຍ. ເບິ່ງຄົນເຮັດກັບເຂົ້າ ຜັດຢູ່ເນາະ ກະທະໃຫຍ່ໆ ຜັດຢູ່ເບິດມື້. ສູ້ໆເດີນີ້. ນີ້ ຂ້າງໃນເຂົ້າກໍບໍ່ໄດ້ແລ້ວທຸກຄົນ ເພາະວ່າຕຳຫຼວດເພິ່ນກັ້ນວ່າບໍ່ໃຫ້ເຂົ້າແລ້ວ ເພິ່ນໃຫ້ຢູ່ແຕ່ພາຍນອກ ເພາະວ່າມັນເກະກະເຈົ້າໜ້າທີ່ເພິ່ນ. ນີ້ນັກຂ່າວຕ່າງຊາດເພິ່ນກໍມາເດ້ທຸກຄົນເດ້ນີ້ ເຫັນບໍ່? ເພິ່ນຊິໃຫ້ຄວາມສຳຄັນກັບປະເທດໄທຫຼາຍໆ. ເຫັນວ່າ ຝັ່ງນີ້ກໍເຮັດກັບເຂົ້າກັບນ້ຳແຈກຕະຫຼອດ 24 ຊົ່ວໂມງ. ໂອ້ ທຸກຄົນເນາະ ສູ້ໆໄປນຳກັນ. ຝັ່ງນີ້ທາງທີມງານແມ່ຄົວອາສາສະໝັກເຮັດກັບຂົ້າກັບເຂົ້າກໍເຕັມຢູ່ເນາະທຸກຄົນ. ສຸດຍອດອີ່ຫຼີ. ເພິ່ນຊິເຮັດກັບເຂົ້າແຈກຕະຫຼອດເດ້ທຸກຄົນເດ້. ເຖິງເວລາເພິ່ນກໍເຮັດ ເຖິງເວລາເພິ່ນກໍເຮັດ ເຮັດໃສ່ກ່ອງຫຍັງ ແຈກໃຫ້ທີມງານ ຫຼືວ່າຍາດຕິພີ່ນ້ອງຄົນທີ່ມາລໍ ຄອບຄົວທີ່ຕິດຢູ່ໃນຕຶກເນາະ. ນີ້ບຸພອນຊິພາເບິ່ງ ເຂົ້າມາເບິ່ງຂ້າງໃນເນາະທຸກຄົນ ພາມາເບິ່ງຂ້າງໃນວ່າສະຖານະການເພິ່ນໄປຮອດໃສແລ້ວ. ໂອ້ ນີ້ເພິ່ນໄປເຮັດໄປຮອດໄກແລ້ວໄດ໋ນີ້. ຖືວ່າເພິ່ນກະເລັ່ງເຕັມທີ່ເນາະທຸກຄົນເນາະ. ໂອ້ ເພິ່ນເລີ່ມເຈາະຝັ່ງນັ້ນແລ້ວ ເລີ່ມທະລາຍຝັ່ງນັ້ນແລ້ວ. ປາໂຕ ຂ້າງໃນກໍມີທັງລົດຈົກລົດໜີບ ບຸກຄະລາກອນກໍມີທັງທະຫານ ຕຳຫຼວດ ອາສາສະໝັກເນາະທຸກຄົນເນາະ ຮ່ວມແຮງຮ່ວມໃຈກັນເຂົ້າໄປຊ່ວຍດ້ານໃນເນາະ. ນີ້ລົດເຄນເພິ່ນກະທຳງານຕະຫຼອດເນາະເດ້. ຝັ່ງນັ້ນກະມີເຄນເພິ່ນຍົກຢູ່. ເພິ່ນຕ້ອງຄ່ອຍໆເຄຂ້າງລ່າງ ແລ້ວເພິ່ນເຖິງຈະໜີບຂ້າງບົນລົງມາ ບໍ່ພອນວ່ານະ ມັນເລີຍຊ້າເນາະ. ຖ້າບໍ່ເຄດ້ານລ່າງນີ້ກໍຊິເອົາຂ້າງບົນລົງມາບໍ່ໄດ້ ຕາມເບິ່ງນີ້ ຕ້ອງໜີບຂ້າງລ່າງໄປກ່ອນ. ແລ້ວກໍມາອັ ໂອ້ເນາະ. ຕອນນີ້ເຈົ້າໜ້າທີ່ເພິ່ນກໍກຳລັງເລັ່ງດຳເນີນການຢູ່ເນາະທຸກຄົນ. ເຂົ້າໄປຂ້າງໃນກໍສ່ວນໜຶ່ງແລ້ວຂ້ອຍເຫັນ ເພາະວ່າເພິ່ນໜ້າຈະບຸກເບີກໄປໄດ້ຫຼາຍແລ້ວເນາະ. ສັງເກດເບິ່ງກະ ບ່າວພອນສັງເກດເບິ່ງນີ້ ເຂົາເຈົ້າຍົກອອກຫຼາຍແລ້ວໃດ໋ ຫີນນີ້ ເກືອບຊິເຄິ່ງແລ້ວທຸກຄົນເອີຍ ເທົ່າທີ່ສັງເກດເບິ່ງເດ້. ຝັ່ງດ້ານໃນນີ້ຄົນກໍຊິບໍ່ຄ່ອຍເຂົ້າມາ ເພາະວ່າເປັນທາງສະຖານທີ່ເຈົ້າໜ້າທີ່ເພິ່ນທຳງານເນາະ. ນີ້ແຫຼະເນາະທຸກຄົນ ວິສະວະກອນ ຫຼືວ່າເຈົ້າໜ້າທີ່ເພິ່ນກໍເຮັດງານຕະຫຼອດ 24 ຊົ່ວໂມງເລີຍທຸກຄົນເອີຍ ເພິ່ນບໍ່ໄດ້ຢຸດພັກໃດ໋. ອາສາສະໝັກກໍບາງຄົນກໍພັກແຄ່ບໍ່ກີ່ຊົ່ວໂມງເອງເນາະ ຢຸດປະມານທ່ຽງຄືນ 6 ໂມງເຊົ້າ ເພິ່ນກໍມາເລີ່ມກິດຈະການຕໍ່ເລີຍໄດ໋ທຸກຄົນເນາະ ເລີ່ມຊ່ວຍເຫຼືອຕໍ່ເລີຍເນາະ. ເພິ່ນກໍສູ້ໆເພື່ອພີ່ນ້ອງປະຊາຊົນໄທເຮົາທຸກຄົນນັ້ນແຫຼະ. ເບິ່ງໂດຣນກໍໝູນຢູ່ຕະຫຼອດທຸກຄົນ ໂດຣນນີ້ກໍເປີດບິນຢູ່ຕະຫຼອດຢູ່ຂ້າງບົນນະ. ແຕ່ວ່າຄົນຍັງຕິດຢູ່ 70 ກວ່າຄົນເນາະທຸກຄົນເນາະ. ໂອ້ໂຕ ຂໍໃຫ້ມີຊີວິດລອດທຸກຄົນເດີ ບ່າວພອນກໍເນາະ. ຂໍໃຫ້ສິ່ງສັກສິດປົກປັກຮັກສາ. ນີ້ແຫຼະທຸກຄົນເນາະ ບ່າວພອນກໍຊິຖ່າຍດ້ານນອກໃຫ້ເບິ່ງກ່ອນບາດນີ້ ເລາະໄປເລາະມາແຖວນີ້ແຫຼະ. ໜ່ວຍງານກູ້ຊີບເພິ່ນຕຽມພ້ອມແລ້ວບໍ່ນີ້? ກຳລັງຕຽມພ້ອມບໍ່ນີ້? ເພິ່ນໜ້າຈະເອົານ້ຳເຂົ້າສີດກັນຝຸ່ນເນາະທຸກຄົນເນາະ. ນີ້ລົດນ້ຳເພິ່ນຂັບມານີ້ ໜ້າຈະເອົາໄປສີດກັນຝຸ່ນກັນຫຍັງຂ້າງໃນ ຫຼືວ່າຕາມຖະໜົນຫົນທາງເນາະ. ຄົນຫຼາຍໆ ພໍ່ແມ່ພີ່ນ້ອງເບິ່ງ. ໜ່ວຍງານແຕ່ລະໜ່ວຍງານໃນປະເທດໄທນີ້ຫຼາຍເນາະທຸກຄົນເນາະ. ອັນນີ້ຂະໜາດສົ່ງອອກຊ່ວຍປະເທດເພື່ອນບ້ານນຳໄດ້ນີ້ເນາະ. ລົດເພິ່ນລາກດິນອອກມາແລ້ວ. ແຈກຫຍັງອີກລະເນາະ ແຈກຕະຫຼອດ. ເພິ່ນຊິແຈກເຂົ້າກັບນ້ຳໃຫ້ຄົນມາໃນງານຕະຫຼອດເລີຍເດ້ທຸກຄົນເອີຍ. ນີ້ເນາະທຸກຄົນເນາະ ບ່າວພອນມາເຫັນ ບ່າວພອນກໍພູມໃຈເດ້ ພູມໃຈກັບຄົນໄທເນາະ. ເບິ່ງເຂົາເຈົ້າໃສ່ຊຸດໃສ່ຫຍັງນີ້ ໂອ້ ເນາະທຸກຄົນເນາະ ມັນບົ່ງບອກເຖິງຄວາມພຽບພ້ອມເນາະທຸກຄົນ. ນີ້ຄືພະແນກແມ່ຄົວເນາະທຸກຄົນ ເພິ່ນຊິເຮັດກັບເຂົ້າກັບນ້ຳເສີບໃຫ້ເຈົ້າໜ້າທີ່ຕະຫຼອດເນາະ ຫຼືວ່າຄົນມາໃນງານກໍຊິເສີບໃຫ້. ຫິວເຂົ້າຫິວນ້ຳກໍສາມາດຕໍ່ຄິວຮັບເອົາໄດ້ເນາະ. ຄົນກໍຊິມາຕໍ່ຄິວຮັບກັບເຂົ້າຢູ່ນີ້ໄດ້ເນາະທຸກຄົນເນາະ. ເປັນຄອບຄົວ ຫຼືວ່າຄົນທີ່ມາລໍຍາດຕິພີ່ນ້ອງ. ນີ້ແຫຼະທຸກຄົນ ທີ່ພັກຄອຍຍາດຕິຜູ້ປະສົບໄພເດ້ນີ້. ເຂົາເຈົ້າມີທີ່ພັກຄອຍຍາດຕິປະສົບໄພຢູ່ນີ້ນີ້. ໃຄແດ່ແຕ່ປະເທດໄທເພິ່ນມີໜ່ວຍງານດູແລເນາະ. ນີ້ກັນຈອມພະລັງນີ້ ກັນຈອມພະລັງເນາະທຸກຄົນນີ້. ທີ່ກັນຈອມພະລັງກໍມານີ້ ເພິ່ນມາຊ່ວຍທຸກມື້ດອກ ກັນຈອມພະລັງ. ໂອເຄເນາະທຸກຄົນເນາະ ຄລິບນີ້ກໍຈົບເປັນພຽງເທົ່ານີ້ເນາະ. ນີ້ທີມງານໝໍນວດເພິ່ນກໍຊິນວດໃຫ້ບຸກຄະລາກອນທີ່ວ່າທຳງານເນາະ ທຳງານໜັກເໜື່ອຍ ຂັດແຂນຂັດຂາ ປວດແຂ້ງປວດຂາເນາະ ເພິ່ນກໍຊິມີທີມງານນວດໃຫ້ເດ້ທຸກຄົນເດ້. ຊ່ວຍໆກັນເນາະ ແຕ່ລະພະແນກ ແຕ່ລະພະແນກກໍຊ່ວຍກັນເນາະ ຜ່ອນຄາຍເສັ້ນເອັນ ອົດຫຼັບອົດນອນເນາະທຸກຄົນ. ທີມງານອົດຫຼັບອົດນອນ ບໍ່ໄດ້ຫຼັບບໍ່ໄດ້ນອນໄດ໋ນີ້ ເຮັດທັງວັນທັງຄືນເລີຍ. ສູ້ໆເອົາເດີພໍ່ແມ່ພີ່ນ້ອງ.